ກ່າວເນາະ ສະບາຍດີນ້ອງນັກຮຽນຊັ້ນ ປ.4 ທຸກນ້ອງ ບໍ່ວ່າຈະເປັນ ປ.4/1 ແລ້ວກໍ ປ.4/2 ມາພົບກັບນາຍຄູໃນມື້ນີ້ເນາະ ນາຍຄູຈະມາພານ້ອງນັກຮຽນໃນເຕັ້ນແອໂຣບິກເນາະ ໃນວິຊາພະລະສຶກສາ. ທຸກຄົນຍັງຈື່ໄດ້ບໍ່ວ່າທ່າເຕັ້ນແອໂຣບິກຂອງເຮົາມີຈັກທ່າ? ມື້ນີ້ເຮົາຈະມາທວນຄືນນິດໜຶ່ງກັນເນາະ. ທ່າເຕັ້ນແອໂຣບິກຂອງເຮົາຈະມີຢູ່ນຳກັນ 10 ທ່າເນາະ. ທ່າທີໜຶ່ງ ທ່າຄໍ, ທ່າທີສອງ ທ່າບ່າໄຫຼ່, ທ່າທີສາມ ທ່າແຂນ, ທ່າທີສີ່ ທ່າເອິກ, ທ່າທີຫ້າ ທ່າແອວ, ທ່າທີຫົກ ທ່າຄາງ, ທ່າທີເຈັດ ທ່າທ້ອງລ່ຳ, ທ່າທີແປດ ທ່າຫົວເຂົ່າ, ທ່າທີເກົ້າ ທ່າຂາ, ທ່າທີ 10 ທ່າຕີນ. ແຕ່ວ່າໃນວິດີໂອນີ້ເນາະ ນາຍຄູຈະສອນແຕ່ສີ່ທ່າເນາະ ຄືທ່າຄໍ, ທ່າບ່າໄຫຼ່, ທ່າແຂນ ແລ້ວກໍທ່າເອິກ ແລ້ວກໍໃຫ້ນ້ອງນັກຮຽນປະຕິບັດຕາມວິດີໂອທີ່ວ່ານາຍຄູໄດ້ສອນໄປເນາະ ແລ້ວກໍຖ່າຍເປັນວິດີໂອສົ່ງລົງກຸ່ມໃຫ້ນາຍຄູ. ຈັ່ງຊັ້ນເຮົາໄປເລີ່ມກັນທີ່ທ່າທີໜຶ່ງນຳກັນເລີຍ. ທ່າທີໜຶ່ງ ທ່າຄໍເນາະ ໃຫ້ທຸກຄົນຢູ່ໃນທ່າຢືນກຽມ. ຈາກນັ້ນໃຫ້ຈ່າງຂາອອກ ໃຫ້ລົງບ່າໄຫຼ່ ເອົາມືຄ້ຳກົກຂາ ແລ້ວກໍເລີ່ມເລີຍເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ອັນນີ້ທ່າທີສອງ ທ່າບ່າໄຫຼ່ ກໍເຊັ່ນດຽວກັນເນາະ. ໃຫ້ຢືນ ໃຫ້ຂາລົງກັບບ່າໄຫຼ່ເນາະ ແລ້ວກໍຍົກມືຂຶ້ນມາແຕະບ່າ ແລ້ວກໍໝູນໄປທາງໜ້າ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ໝາຍຄວາມວ່າໝູນໄປທາງໜ້າສີ່ເທື່ອ ແລ້ວກໍໝູນກັບຫຼັງສີ່ເທື່ອ. ບາດນີ້ທ່າທີສາມ ທ່າແຂນ. ໃຫ້ທຸກຄົນຢືນເນາະ ຈ່າງຂາອອກໜ້ອຍໜຶ່ງ ບໍ່ຕ້ອງລົງບ່າໄຫຼ່ ຢຽດແຂນໄປທາງໜ້າ ແລ້ວກໍດຶງເຂົ້າມາ. ຈາກນັ້ນຍົກຂາເບື້ອງຊ້າຍກ່ອນເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ສະຫຼັບກັນໃຫ້ໄດ້ແປດເທື່ອ. ບາດນີ້ທ່າທີສີ່ ທ່າເອິກ. ໃຫ້ທຸກຄົນຢູ່ໃນທ່າກຽມເນາະ ຈ່າງຂາອອກໃຫ້ລົງບ່າໄຫຼ່. ຈາກນັ້ນເຮົາກໍເລີ່ມປະຕິບັດນຳກັນເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ເຈົ້າເນາະ ສຳລັບວິດີໂອນີ້ກໍເປັນການແນະນຳກ່ຽວກັບທ່າເຕັ້ນແອໂຣບິກ. ມັນຈະມີນຳກັນເຖິງ 10 ທ່າເນາະ ແຕ່ວ່າຈະໃຫ້ນ້ອງນັກຮຽນຖ່າຍວິດີໂອແຕ່ສີ່ທ່າເນາະ ຄືທ່າທີໜຶ່ງ ທ່າຄໍ, ທ່າທີສອງ ທ່າບ່າໄຫຼ່, ທ່າທີສາມ ທ່າແຂນ, ທ່າທີສີ່ ທ່າເອິກເນາະ. ຖ່າຍແຕ່ສີ່ທ່າ ຖ່າຍເປັນວິດີໂອແລ້ວກໍສົ່ງໃຫ້ນາຍຄູ. ເຈົ້າເນາະ ສຳລັບວິດີໂອນີ້ກໍຈົບ.